ທຳຕົວດີ ບອກຟັງຄວາມວ່າຊັ້ນຊະ ເພິ່ນກໍຊິຊ່ອຍເຂົ້າຊ່ອຍນ້ຳໄປຕະຫຼອດ ຈົນນັ້ນພຸ້ນແຫຼະ ຈົນເຖົ້າຈົນແກ່ພຸ້ນແຫຼະ. ສັງເກດເບິ່ງແມ່ຖາວອນ ພີ່ນ້ອງເນາະ ຈົນຊື້ໂລງຊື້ຫຍັງໃຫ້ ແມ່ຖາວອນຫັ້ນນະ ຈົນຊື້ໂລງຊື້ຫີບໃຫ້ເບິດ 14 ລ້ານເນາະ ແມ່ຖາວອນຫັ້ນນະ ພີ່ນ້ອງ ແມ່ຖາວອນເມຍລຸງຄຳດີຫັ້ນນະ ຍ້ອນວ່າຄວາມລາວຮູ້ຈັກຄວາມ ຮູ້ຈັກຟັງຄວາມຫັ້ນນະ ຟັງຄວາມ ແລ້ວກໍເຮົາເວົ້າຫຍັງແລ້ວກໍຟັງເນາະ. ອັນນັ້ນກໍຄືຕົວຢ່າງວ່າຊັ້ນຊະ ເພິ່ນບໍ່ປະບໍ່ຖິ້ມ ຄັນຟັງຄວາມເພິ່ນນະ. ພາສາເງິນຊື້ເຂົ້າຊື້ນ້ຳນະ ເພິ່ນມີຢູ່ແລ້ວ ເງິນແຮງຫຼາຍຢູ່ຊ້ຳເນາະ ພີ່ນ້ອງເນາະ. ເພິ່ນເຮັດອັນເຮືອນຫຼັງບັກໃຫຍ່ຍັງໄດ້ ແລ້ວກໍ FC ຫຼາຍທ່ານເນາະ ພີ່ນ້ອງເນາະ ກ່ຽວກັບ ສະບາຍດີພີ່ນ້ອງເດີ ສະບາຍດີພີ່ນ້ອງກັນເບິດສູ່ຜູ້ສູ່ຄົນ ເບິດສູ່ໝ່ອງສູ່ບ່ອນພີ່ນ້ອງ ບໍ່ວ່າຊິເປັນທາງລາວ ແລ້ວກະທາງໄທ ແລ້ວກະຕ່າງປະເທດນຳພີ່ນ້ອງເນາະ. ມື້ນີ້ເບົາຫຼີຢູ່ທີ່ເຮືອນນີ້ລະພີ່ນ້ອງ ຢູ່ບ້ານນີ້ລະ ບໍ່ທັນໄດ້ໄປໃສດອກ. ຫຼັງຈາກທີ່ມາຈາກຫາອັນໜຸ່ມພໍ່ໝ້າຍເນາະ ໜຸ່ມພໍ່ໝ້າຍລູກໜຶ່ງທີ່ລາວຢູ່ຖຽງນາ ຢູ່ກອງເຟືອງຊາວບ້ານນັ້ນແຫຼະພີ່ນ້ອງ. ເຮົາກໍກຳລັງມາຮອດບ້ານເຖິງເຕີບ ກໍເລີຍ ພີ່ນ້ອງ ບໍ່ທັນໄດ້ອອກໄປໃສ ວ່າຊິອອກໄປຫາແມ່ເຖົ້າແກ້ວພີ່ນ້ອງເນາະ. ແຕ່ວ່າສາວນ້ຳບັດເປັນຍົກໆແຍກໆຫັ້ນນະ ກໍເລີຍບໍ່ທັນຢາກໄປປະເພິ່ນພີ່ນ້ອງເນາະ. ເພາະວ່າຕາມນັດເດີມກໍຄືວັນຈັນຈະລົງພາກໃຕ້ພີ່ນ້ອງເນາະ ຈະລົງພາກໃຕ້ ພາກໃຕ້ຂອງລາວແຫຼະພີ່ນ້ອງເນາະ ລາວເຮົານີ້ແຫຼະ. ມື້ອື່ນນີ້ເປັນວັນອາທິດເນາະ ມື້ຮືເປັນວັນຈັນ ໜ້າຈະແຜນການວ່າຊິລົງພາກໃຕ້ ວ່າຊິລົງໄປປົວໄປຫຍັງແຫຼະພີ່ນ້ອງກ່ອນເນາະ ແລ້ວກໍພາເຂົາເຈົ້າລົງໄປຫາພໍ່ຫາແມ່ເຂົາ. ແນວໃດກໍຕາມພີ່ນ້ອງເອີຍເນາະ ເບົາຫຼີກໍສູ້ຕໍ່ໄປຊີວິດຫັ້ນນະເນາະ. ກໍຍັງດີວ່າມີເອື້ອຍຮັກກັບແມ່ຮັກ ພໍໄດ້ຊ່ວຍເຫຼືອເບົາຫຼີ ຊັບພອດເບົາຫຼີເນາະ. ຖ້າບໍ່ມີເພິ່ນນີ້ກໍຄືຍາກເຕີບແຫຼະ ຊີວິດໃນຊ່ວງນີ້ຂອງເບົາຫຼີຫັ້ນນະ. ເນາະພີ່ນ້ອງເນາະ ກໍຄືຊິຍາກເຕີບແຫຼະຊ່ວງນີ້. ເອົ້າ ພີ່ນ້ອງເນາະ ບໍ່ເວົ້າຫຼາຍຢາຍຫ່າງເນາະ ມື້ນີ້ເບົາຫຼີຊິມາເວົ້າພື້ນແມ່ຕູ້ແກ້ວ ພີ່ນ້ອງເນາະ ພື້ນແມ່ຕູ້ແກ້ວແດ່ ແລ້ວກະອັນນັ້ນແດ່ ອັນເລື່ອງແມ່ຕູ້ແກ້ວ ວ່າເປັນຫຍັງຄືບໍ່ຖ່າຍລາວໃນຊ່ວງນີ້ນະພີ່ນ້ອງເນາະ. ກໍຄືເຂົ້າໃຈນຳກັນພີ່ນ້ອງ ເຂົ້າໃຈນຳກັນວ່າ ອັນທາງດ້ານ ຮະ ນີ້ແຫຼະພີ່ນ້ອງເນາະ ກໍຄືອັນລາວບໍ່ຢູ່ເຮືອນນັ້ນແຫຼະ FC ກໍຄືສັງເກດຢູ່ດອກເນາະພີ່ນ້ອງ ວ່າແມ່ຕູ້ແກ້ວບໍ່ຢູ່ເຮືອນ ກະບ່າວບອດກໍເລີຍເຂົ້າໄປຖາມເລື່ອງລາວຕ່າງໆແຫຼະ ລາວວ່າລາວທຸກລາວຍາກ ລາວຢູ່ບໍ່ໄດ້ ເຮືອນຊານລານແປ້ນ ກໍບໍ່ຮູ້ວ່າເປັນຫຍັງ ເລື່ອງຜູ້ເຖົ້າເນາະພີ່ນ້ອງ ຜູ້ເຖົ້າຫັ້ນນະ ເພາະວ່າທາງຜູ້ຫຼັກຜູ້ໃຫຍ່ນະ ເພິ່ນເຮັດເຮືອນໃຫ້ແລ້ວ ແລ້ວກະເພິ່ນກໍຢາກໃຫ້ຢູ່ຫັ້ນແຫຼະ ຢາກໃຫ້ຢູ່ຮັກສົມຮັກສາ ຢ່າງໄປກໍບໍ່ໃຫ້ເກີນສອງຄືນສາມຄືນ ຖ້າບໍ່ມີແນວຈຳເປັນຫັ້ນນະ. ອັນນີ້ລາວໄປເກືອບທິດເລີຍແຕ່ລະເທື່ອນະ ມັນກໍດູບໍ່ດີແມ່ນບໍ່ພີ່ນ້ອງ ເພິ່ນເຮັດເຮືອນໃຫ້ແລ້ວເດ້. ມີແຕ່ວ່າເບົາຫຼີກໍວ່າຊິເຂົ້າໄປຖາມໂຕນີ້ ແລ້ວກໍຊິໄປແນະນຳລາວໂຕໃດທີ່ມັນບໍ່ຄັກບໍ່ແນ່ເນາະ ເພາະວ່າເຮົາຕ້ອງເຕືອນລາວ ສິ່ງທີ່ບໍ່ດີໂຕໃດກໍຕາມພີ່ນ້ອງ. ແມ່ນຢູ່ວ່າລາວເປັນຄົນເຖົ້າຄົນແກ່ກວ່າເຮົາ ແຕ່ວ່າຖ້າລາວເຮັດບໍ່ເຂົ້າຄອງວ່າຊັ້ນຊະເນາະ ບໍ່ເຂົ້າຄອງປານໃດ ເຮົາກໍຕ້ອງໄດ້ບອກລາວ ລະເຮົາບໍ່ວ່າລາວໃຫຍ່ແລ້ວ ລະເຮົາຊິບໍ່ບອກ ບໍ່ແມ່ນພີ່ນ້ອງເນາະ. ລາວກໍບໍ່ໄດ້ຮູ້ຈັກເບິດຄູ່ອັນດອກ ບໍ່ມີໃຜຮູ້ຈັກເບິດຄູ່ອັນຫັ້ນນະ ແຕ່ລະຄົນຫັ້ນນະ ມັນຕ້ອງໄດ້ບອກລາວນຳພີ່ນ້ອງເອີຍເນາະ. ແຕ່ລະຢ່າງເຮືອນຊານເພິ່ນເຮັດໃຫ້ແລ້ວ ກໍຕ້ອງໄດ້ມາຢູ່ມາເບິ່ງມາແຍງເອົາ ເພາະວ່າເພິ່ນເຮັດເງິນເຮັດໃຫ້ຈົນເບິດຕັ້ງ 200,000 ປາຍເນາະພີ່ນ້ອງເນາະ. ມັນບໍ່ໄດ້ຖືກໆໃດ ເຮັດເຮືອນ ເບິດເງິນນຳນະ ເຮັດເຮືອນເຮັດຊານນະ. ຫຼັກໆກໍຄືເພິ່ນຢາກເຮັດໄວ້ໃຫ້ກະທິງ ກະທິງຜູກລາວບໍ່ເຕັມຫັ້ນແຫຼະພີ່ນ້ອງເນາະ. ຈັກລາວຊິຢູ່ໃສ ຄັນລາວໃຫຍ່ມາຫັ້ນນະ ທັງເອື້ອຍກັບແມ່ເພິ່ນແຫຼະ ອີ່ຕົນເດັກນ້ອຍ ວ່າໃນເມື່ອປ້າແກ້ວ ແມ່ເຖົ້າແກ້ວກໍເຖົ້າແລ້ວ ລະ ເດັກນ້ອຍສົມມຸດມັນໃຫຍ່ໄປແລ້ວ ມັນບໍ່ມີບ່ອນຢູ່ບ່ອນເຊົາຫັ້ນນະ ໃຜຊິໃຫ້ມັນຢູ່ນຳ ວ່າຊັ້ນຊະເນາະພີ່ນ້ອງ. ແລ້ວມາມື້ນີ້ເນາະພີ່ນ້ອງເນາະ ມາມື້ນີ້ກະວ່າຊິໄປແຫຼະ ມື້ນີ້ກະໄດ້ ຟັງເບິ່ງຕອນແລງໆ ບ່າວລິກະໄດ້ ມັນຈັກໂມງລະ 5 ໂມງລະ ຈັກຊິໄດ້ໄປບຸພີ່ນ້ອງເອີຍເນາະ. ຄັນບໍ່ໄດ້ໄປກະເປັນມື້ອື່ນພຸ້ນແຫຼະ ເພາະວ່າມື້ນີ້ມາພັດເມຍຂ້ອຍພັດເປັນອີກແລ້ວພີ່ນ້ອງ ເປັນຍັກໆ ແຍກໆ ກັບຜີກັບສາງນີ້. ບ່າວລິຮູ້ຢູ່ພີ່ນ້ອງວ່າ FC ຫຼາຍທ່ານຫັ້ນນະ ເພິ່ນຢາກໃຫ້ໄປໂຮງໝໍໂຮງຫຍັງ ໄປໂຮງໝໍກະໄປຢູ່ພີ່ນ້ອງເອີຍເນາະ. ແມ່ນຢູ່ດອກວ່າ FC ເປັນຫ່ວງນະ ເປັນໂລກຫົວໃຈ ແຕ່ວ່າເຮົາປົວທາງໄສຍະສາດອັນນີ້ນະ ໄປເປົ່າໄປພົ່ນອອກຄືວ່າດີຫັ້ນນະ ຄືວ່າດີ ແຕ່ວ່າບັດສຸດທ້າຍ ບັດເວລາຮູ້ສຶກວ່າຜູ້ທີ່ເປັນປອບນະກາຍມາ ຫຼືວ່າອີ່ສັງຫັ້ນນະ ມັນພັດເປັນອີກຊະໃດພີ່ນ້ອງເອີຍ ຫຼືເປັນລະແວງບໍ່ ຫຼືວ່າຫຍັງຫັ້ນນະ ບໍ່ເຂົ້າໃຈດອກໂຕນີ້ກະໄດ້. ແຕ່ວ່າເຮົາກະປົວເບິ່ງທາງນີ້ ລະຄືວ່າມັນໂອເຄຢູ່ຫັ້ນນະ ບ່າວລິລະເລີຍວ່າຊິໄປຫາປົວໃຫ້ມັນສຸດທາງໂຕນີ້ກ່ອນເນາະ ແລ້ວຈັ່ງວ່າກັນອີກທີ ທີ່ຊິເຮັດຈັ່ງໃດຕໍ່ກະໄດ້. ມັນບໍ່ທຳມະດາດອກພີ່ນ້ອງ ເລື່ອງໄສຍະສາດນະ ເຮົາບໍ່ເຊື່ອ ແຕ່ວ່າລົບຫຼູ່ບໍ່ໄດ້ໂຕນີ້ນະ ເພາະວ່າເຮົາກະບໍ່ເຄີຍເຈີເດ້ ຖ້າບໍ່ເຄີຍເຈີນີ້ກະຄືຊິບໍ່ເຊື່ອ. ບ່າວລິກະເປັນຄົນທີ່ບໍ່ເຊື່ອຫຍັງເລີຍ ກ່ຽວກັບໄສຍະສາດແຕ່ກ່ອນນະ ແຕ່ຕອນນີ້ນະ ຈັກຊິວ່າບໍ່ເຊື່ອກະບໍ່ໄດ້ແລ້ວ ຄັນບໍ່ເຊື່ອເຮົາພັດແກ່ກັນໄປເປົ່າໄປພົ່ນຕະຫຼອດເນາະພີ່ນ້ອງ ຫັ້ນນະ ຈັກຊິວ່າຈັ່ງໃດເນາະ. ເອົ້າ ພີ່ນ້ອງ ສ່ຳນັ້ນແຫຼະ ຊິເວົ້າເລື່ອງພື້ນແມ່ເຖົ້າແກ້ວພີ່ນ້ອງເນາະ ຖ້າເບິ່ງກ່ອນ ຖ້າເບິ່ງລາວກ່ອນ ຊິພິສູດເບິ່ງລາວກ່ອນວ່າ ລາວເປັນຄົນຈັ່ງໃດແທ້ໆຫັ້ນນະເນາະ ລາວເປັນຄົນກັບກອກບໍ່ ຫຼືວ່າເປັນຄົນແບບຂີ້ຕົວະບໍ່ ຫຼືວ່າຈັ່ງໃດນະ ເຮົາຊິໄປພິສູດເບິ່ງ ແລ້ວຊິໄປບອກລາວອີກເທື່ອໜຶ່ງເນາະ ເລື່ອງໃດກໍຕາມເນາະ. ໃຫ້ແພງເອົາບັກກະທິງຫັ້ນ ຜູ້ມັນນ້ອຍນະພີ່ນ້ອງເນາະ ຜູ້ໃຫຍ່ນະ ລູກລາວຜູ້ໃຫຍ່ລະບໍ່ໃຫ້ແພງປານໃດ ວ່າຊັ້ນຊະ. ເພາະວ່າບ່າວລິກະສັງເກດຄົນຄືກັນເນາະ ເຮົາຊ່ອຍແລ້ວກະໄດ້ ຊ່ອຍແລ້ວເຮົາກະບໍ່ໄດ້ປະພຶກດອກ ເຮົາກະສັງເກດ ເຮົາກະຊ່ອຍໄປເລື້ອຍໆແຫຼະ. ເພາະວ່າທາງເອື້ອຍຈູລີກັບແມ່ກົງວາລີນີ້ ເພິ່ນບອກບ່າວລິແລ້ວວ່າ ຖ້າປ້າແກ້ວນີ້ເຮັດໂຕດີ ທຳຕົວດີ ບອກຟັງຄວາມວ່າຊັ້ນຊະ ເພິ່ນກະຊິຊ່ອຍເຂົ້າຊ່ອຍນ້ຳໄປຕະຫຼອດ ຈົນນັ້ນພຸ້ນແຫຼະ ຈົນເຖົ້າຈົນແກ່ພຸ້ນແຫຼະ. ສັງເກດເບິ່ງແມ່ຖາວອນພີ່ນ້ອງເນາະ ຈົນຊື້ໂລງຊື້ຫຍັງໃຫ້ ແມ່ຖາວອນຫັ້ນນະ ຈົນຊື້ໂລງຊື້ຫີບໃຫ້ເບິດ 14 ລ້ານເນາະ ແມ່ຖາວອນຫັ້ນນະພີ່ນ້ອງ ແມ່ຖາວອນເມຍລຸງຄຳດີຫັ້ນນະ. ຍ້ອນວ່າຄວາມລາວຮູ້ຈັກຄວາມ ຮູ້ຈັກຟັງຄວາມຫັ້ນນະ ຟັງຄວາມ ແລ້ວກະເຮົາເວົ້າຫຍັງແລ້ວກະຟັງເນາະ. ອັນນັ້ນກະຄືຕົວຢ່າງວ່າຊັ້ນຊະ ເພິ່ນບໍ່ປະບໍ່ຖິ້ມ ຄັນຟັງຄວາມເພິ່ນນະ. ພາສາເງິນຊື້ເຂົ້າຊື້ນ້ຳນະ ເພິ່ນມີຢູ່ແລ້ວ ເງິນແຮງຫຼາຍຢູ່ຊ້ຳເນາະພີ່ນ້ອງເນາະ. ເພິ່ນເຮັດອັນເຮືອນຫຼັງບັກໃຫຍ່ຍັງໄດ້. ແລ້ວກະ FC ຫຼາຍທ່ານເນາະພີ່ນ້ອງເນາະ ກ່ຽວກັບເລື່ອງອັນທ້າວອັນຄຳຫຼ້າເນາະພີ່ນ້ອງເນາະ ບ່າວຄຳຫຼ້າທີ່ວ່າບ່າວລິໄປຖ່າຍໃນມື້ນີ້ເນາະ ບ່າວລິໄປຖ່າຍກະພໍ່ຮ້າງຫັ້ນແຫຼະ ເອີຍ ພໍ່ໝ້າຍເນາະພີ່ນ້ອງ ເມຍລາວເສຍຊີວິດ ຫຼັງຈາກກິນຜິດກຳຫັ້ນແຫຼະ ຫຼືກິນຜິດອີ່ຫຍັງຈັກຢ່າງນີ້ແຫຼະ ເພາະວ່າລູກລາວນະໄດ້ອອກມາໄດ້ 9 ເດືອນແລ້ວ ເມຍລາວຈັ່ງເສຍໄດ໋ ລາວເວົ້ານະພີ່ນ້ອງເອີຍ. ຈັກຜິດຫຍັງແຫຼະ ຄັນວ່າຜິດກຳບັດຄືຊິເຫິງແທ້ພີ່ນ້ອງ. ປົກກະຕິລູກ 9 ເດືອນມັນກະກິນໄດ້ນະ ກິນອີ່ຫຍັງກໍຕາມເນາະ ແຕ່ວ່າບໍ່ຮູ້ສາເຫດທີ່ແທ້ຈິງເມຍລາວເສຍຍ້ອນຫຍັງນະ. ແຕ່ວ່າຫຼັກໆນະ ຕາມທີ່ເຮົາໄດ້ຟັງມາຫັ້ນນະ ລາວເປັນຄົນແບບວ່າໄປເອົາເມຍຕ່າງແຂວງ ລະຄົນແຖວບ້ານຊິບໍ່ຄ່ອຍເຫັນລາວດອກ. ລາວເປັນຄົນທີ່ໄປເອົາເມຍຕ່າງແຂວງ ພໍໄປເອົາເມຍຕ່າງແຂວງແລ້ວຢູ່ກັນດົນເຕີບຢູ່ມາແຫຼະ ໄດ້ລູກນຳກັນຜູ້ໜຶ່ງ ພໍໄດ້ລູກມາລະລູກລາວນະ 9 ເດືອນ 9 ເດືອນແລ້ວ ແລ້ວເມຍລາວລະເສຍຊີວິດ. ຕໍ່ມາແລ້ວແມ່ເຖົ້າລາວເປັນຄົນລ້ຽງລູກນະ ລາວລະຫາເງິນສົ່ງແມ່ເຖົ້າລາວ. ຕໍ່ມາແຫຼະແມ່ເຖົ້າລາວລະເສຍຊີວິດອີກ ບາດນີ້ນະ ເສຍຊີວິດອີກ ແລ້ວລະເອົາລູກນະກັບມາ ກັບມາແລ້ວດິນດອນຕອນຫຍ້ານະ ອັນທາງດ້ານນ້ອງຂອງແມ່ລາວນະຂາຍເບິດແລ້ວ ດິນດອນຕອນຫຍ້າແມ່ລາວນະ ລະເລີຍເບິດບາດນີ້ ເບິດທາງໄປ ເບິດທາງອັນນັ້ນ ກະເລີຍຍ່າງລະເຫາະລະເຫີນຕາມປ່າຕາມຊາວບ້ານ ໄປຮັບຈ້າງນາໃຜກະເອົາລູກໄປນອນຫັ້ນ ເສື້ອຜ້າກະມີຄາຄີງແຫຼະ. ມື້ນີ້ກະທີມງານ ຊື້ໄປໃຫ້ເນາະ ບ່າວວຽງໄຊຊື້ໄປໃຫ້ຢູ່ ເສື້ອຜ້ານະ. ແຕ່ວ່າມື້ອື່ນເນາະ ບ່າວໂອລິໄດ້ຮັບພາລະກິດຈາກເອື້ອຍຈູລີກັບແມ່ກົງວາລີ ເພິ່ນໄດ້ໃຫ້ບ່າວໂອລິເປັນສະພານບຸນໃຫ້ໃນຄັ້ງນີ້ ກໍຄືໄປຊື້ບ່ອນນອນ ແລ້ວກໍມຸ້ງໝອນ ຜ້າຫົ່ມ ແລ້ວກໍຜ້າດຳໆ ອັນນີ້ ບ່າວໂອລິຊິຊື້ຈັກສອງຜືນ ຜ້າດຳໆ ຫັ້ນນະ ເພາະວ່າບ່າວໂອລິຊິໃຫ້ລາວກັ້ງໃຫ້ມັນອັນນັ້ນເລີຍ ໃຫ້ມັນຮອບເລີຍຫັ້ນນະ ກັ້ງໃຫ້ມັນຮອບເລີຍ ມັນຈັ່ງກັນພວກອັນ ຄືຈັ່ງພີ່ນ້ອງ ມາແລກມາແລງເລີຍເນາະ ກັນເບິດແຫຼະ ຝົນກໍກັນ ພີ່ນ້ອງເອີຍ ເຮັດໃຫ້ມັນຄັກໆ ໃຫ້ລາວ ວ່າຊັ້ນຊະເນາະ ເຮັດມັນຄັກໆ ໂລດໃຫ້ລາວຫັ້ນນະ. ຄັນວ່າ FC ຫັ້ນນະ ພີ່ນ້ອງຫຼາຍໆ ທ່ານເພິ່ນວ່າ ຄືບໍ່ປຸກກະຕອບໃຫ້ລາວ ມັນບໍ່ສາມາດເຮັດໄດ້ດອກ ພີ່ນ້ອງເອີຍເນາະ ເພາະວ່າຄັນເຮົາຊິຊື້ຝາກະຈັບກະຈາດໄປເຮັດໃຫ້ລາວນີ້ບໍ່ໄດ້ ດິນລາວບໍ່ມີ ພີ່ນ້ອງ ມັນບໍ່ແມ່ນດິນລາວນະ ເຮົາຊິໄປສາມາດເຮັດອັນສ້າງທີ່ພັກແບບດີໆ ໂລດໃສ່ດິນໝູ່ນະ ມັນບໍ່ໄດ້ ແບບວ່າເຮົາເຮັດກັ້ງໄວ້ ພໍລາວບໍ່ປຽກຝົນປຽກລົມນີ້ເດີ ໄດ້ແບບນັ້ນ ພີ່ນ້ອງເນາະ. ບ່າວໂອລິກໍເລີຍໄດ້ຮັບໜ້າທີ່ເປັນສະພານບຸນໃນຈຸດນີ້ ແລ້ວກໍຊື້ເກີບໄປໃຫ້ຄົນນ້ອຍນຳ ພີ່ນ້ອງເອີຍ. ບ່າວໂອລິກໍພໍໄດ້ສອງທ່ານນີ້ແຫຼະ ຢູ່ຄ້ຳບ່າວໂອລິ ພໍໄດ້ບ່າວໂອລິບໍ່ທໍ້ບໍ່ຖອຍ ທັງກັບງານ ແລະ ກັບອັນຊີວິດເນາະ ພີ່ນ້ອງເນາະ ຊີວິດ ພີ່ນ້ອງເອີຍ ເຫງົາ ພີ່ນ້ອງ ບ່າວໂອລິເຫງົາ ບ່ອນວ່າເມຍກໍບໍ່ສະບາຍ ລູກກໍບໍ່ສະບາຍ ແຕ່ວ່າເຮົາບໍ່ໄດ້ທໍ້ຖອຍໃດ ເຫງົາຊື່ໆ ເນາະ ບໍ່ໄດ້ທໍ້ຖອຍດອກ ຈັກຊິແບບໃດ ຖ້າສົມມຸດບໍ່ດີບໍ່ເຊົາເນາະ ບ່າວໂອລິວ່າຊິເອົາສາວນ້ຳມາປະໄວ້ນຳແມ່ລາວ ປະໄວ້ຢູ່ບ້ານພຸ້ນ ລອງປົວຢູ່ບ້ານກ່ອນ ໄປລີ້ຫັ້ນນະ ຄວາມໝາຍກໍຄືໄປລີ້ຜີກ່ອນຈັກເດືອນໜຶ່ງເນາະ ໄປລີ້ຜີ ບໍ່ເປັນຫຍັງດອກ ໄປລີ້ຜີນະພີ່ນ້ອງ ຫ່າງຈາກຜີກ່ອນວ່າຊັ້ນຊະເນາະ. ຈັ່ງໃດກໍເທື່ອຜີຢູ່ພຸ້ນກໍມີຕິພີ່ນ້ອງ ມັນມີຊຸໝ່ອງຕິ ບໍ່ວ່າພີ່ນ້ອງເອີຍເນາະ ປົວເບິ່ງຫຼາຍໆ ບ່ອນກ່ອນພີ່ນ້ອງເອີຍ. ເມື່ອຕອນນັ້ນຄືບໍ່ໄດ້ຜັນຫຍັງ ບາງເທື່ອມາທຽມຄວາມຜັນໄດ໋ພີ່ນ້ອງເອີຍ ກ່ອນຊິມານີ້ ຜີນະ ມາທຽມຄວາມຜັນແລ້ວຈັ່ງມາ. ເຂົ້າໃຈ FC ຫຼາຍໆ ຄົນຢາກໃຫ້ໄປປົວບ່ອນໝໍປັດຈຸບັນຢູ່ດອກພີ່ນ້ອງເນາະ ແຕ່ວ່າມັນຈັກຈັ່ງໃດແຫຼະ ບ່າວໂອລິກໍໄດ້ ເຂົ້າໃຈ FC ເບິດຊຸຜູ້ຊຸຄົນເນາະພີ່ນ້ອງເນາະ. ເອົາເປັນວ່າມື້ອື່ນນະ ເຮົາຊິໄປເດີນທາງໄປແຕ່ເຊົ້າ ໄປຫາອ້າຍໜຸ່ມຄຳຫຼ້າ. ອ້າຍໜຸ່ມຄຳຫຼ້ານີ້ລາວເປັນຄົນອາຍຸ 27 ປີເນາະ ໜຸ່ມຄຳຫຼ້ານີ້ ມີເອື້ອຍຜູ້ໜຶ່ງ ແຕ່ວ່າບໍ່ຖືກກັບພີ່ອ້າຍ ບໍ່ຖືກກັບພີ່ອ້າຍກໍແມ່ນຢູ່ນຳກັນບໍ່ໄດ້ ຢູ່ນຳເອື້ອຍບໍ່ໄດ້ແລ້ວ ຍັງບໍ່ຖືກກັບພີ່ອ້າຍນະພີ່ນ້ອງ. ເນາະພີ່ນ້ອງເນາະ. ເອົ້າ ຈັກເວົ້າໄປຮອດໃສແລ້ວ ບ່າວໂອລິນະ ເວົ້າພື້ນທ້າວຄຳຫຼ້າອີກພີ່ນ້ອງເນາະ ເວົ້າເລື່ອງລາວບໍ່ມີດິນດອນຕອນຫຍ້າແມ່ນບໍ່ພີ່ນ້ອງເນາະ. ສົມມຸດວ່າມີຜູ້ຫຼັກຜູ້ໃຫຍ່ຢາກຊື້ດິນດອນຕອນຫຍ້າໃຫ້ຫວ່າງລາວຢູ່ຫັ້ນນະພີ່ນ້ອງ ໃກ້ໆ ຫວ່າງລາວຢູ່ຫັ້ນນະ ກໍດີໄດ໋ພີ່ນ້ອງເອີຍ ມັນບໍ່ໄດ້ໄກຈາກໂຮງຮຽນປານໃດເນາະ ບໍ່ໄກຈາກໂຮງຮຽນປານໃດ ກໍໃກ້ເຕີບຢູ່ ຫາກເປັນດິນນາ ແຕ່ວ່າໃນຍາມນານີ້ຊິຄົນຫຼາຍຢູ່ ແຕ່ວ່າຍາມແລ້ງນີ້ແຫຼະພີ່ນ້ອງເນາະ ຈັກຊິຈັ່ງໃດ. ມີແຕ່ວ່າມື້ອື່ນນະ ບາງເທື່ອບ່າວໂອລິຊິໄປຖາມເລື່ອງດິນເນາະ ຖາມເບິ່ງກ່ອນເລື່ອງດິນດອນຕອນຫຍ້ານະ ວ່າຖ້າສົມມຸດວ່າຜູ້ໃຫຍ່ເພິ່ນຊິຊື້ໃຫ້ນະ ມີບໍ່ຊ່ອງທາງ ພໍຕະຫຼົມເຮືອນກໍໄດ້ນະພີ່ນ້ອງເນາະ ເອົາພໍຕະຫຼົມເຮືອນນີ້ແຫຼະ ແລ້ວກໍປຸກກະຕູບພາລູກຢູ່ນະ ໃສ່ຜ້າກະຈາດ ພາລູກຢູ່ ລ້ຽງລູກ ພໍມີທີ່ທາງ ແລ້ວກໍບ່ອນນອນຂອງຕົວເອງ. ເລື່ອງຢາກຮັບຈ້າງນະ ຢາກໄປຮັບຈ້າງຍາມໃດກໍໄປ ແບບນັ້ນເລີຍພີ່ນ້ອງເອີຍ ຄົນເນາະ ເກີດມາແລ້ວຕ້ອງແບບນັ້ນ. ເອົາ ພີ່ນ້ອງເນາະ ດຽວບ່າວໂອລິຊິ ເອົ້າ ສັນຍານຫາຍ ໄຟດັບບໍ່? ດຽວບ່າວໂອລິຊິພາໄປເບິ່ງເນາະ ພີ່ນ້ອງເນາະ. ອັນນີ້ເປັນເຮືອນມານີ້ ເຮືອນເອື້ອຍອັນລູກຂອງປ້າ. ໂດຍ ໂດຍ. ນີ້ລະພີ່ນ້ອງ ເຮືອນບ່າວໂອລິ ເຮືອນມູນເຮືອນມັງ ຮືອນເຖົ້າພໍ່ ເຮືອນເຖົ້າແມ່ ກະຕຸກກະຕິກກະຍາຍຢູ່ພີ່ນ້ອງເນາະ. ລູກຊາຍໄຂ້ ຖ້າແມ່ເພິ່ນປູກຕົ້ນຂຽບໄດ້ພີ່ນ້ອງ ແຕ່ຄາວຍັງນ້ອຍ ເບົາອີ່ຫຼີບໍ່ມີໝາກຂຽບກິນ ຖ້າແມ່ລະປູກໄວ້ເຕັມຢູ່. ອັນເດ ຂຽບຫຼາຍໄດ໋ພີ່ນ້ອງເອີຍ ລາວດຸໄດ໋ແມ່ເບົາອີ່ຫຼີ. ມື້ນີ້ຍ້ອນອອກມາທາງສະໜັ່ນ ອັນນະເຕັມຢູ່. ເຮືອນຫຼັງໃຫຍ່ແທ້ເດ້ ເຮືອນຫຼັງນີ້ພີ່ນ້ອງເອີຍ. ຈັກເສົາເດ້ 16 15 ເສົາເດ້. ໂຕນີ້ເປັນເຮືອນຫຼັງເກົ່າ ເຮືອນຕັ້ງແຕ່ສະໄໝພໍ່ກັບແມ່ເອົາກັນ ແຕ່ງງານກັນແລກໆ. ເຮືອນຫຼັງເກົ່ານີ້ເພິ່ນຊິບໍ່ໄດ້ໃຊ້ຕະປູນະພີ່ນ້ອງນະ ເພິ່ນຊິເອົານີ້ ເອົາຫຼີມນະ. ແຕ່ວ່ານອນອຸ່ນຄັກແທ້ໃດ໋ພີ່ນ້ອງ ນອນແບບມັນມີຄວາມເປັນຄລາສສິກແນວໃດແນວໜຶ່ງ ອຸ່ນໆ ອົບອຸ່ນຫັ້ນນະ ຄວາມນອນ ເວົ້າງ່າຍໆຊະ ຫັ້ນນະ ເພິ່ນໃຊ້ຫຼີມເດ້ ຄິດວ່າເພິ່ນໃຊ້ຫຼີມເອົາ ບໍ່ໄດ້ແມ່ນແນວອື່ນນະ. ແລ້ວກໍເລົ້າມີສອງເລົ້າ ເລົ້າໂຕເກົ່ານະໂຕນ້ອຍ ເລົ້າໂຕໃຫຍ່ນະໂຕໃໝ່ເນາະ. ນີ້ຄືລົດໄຖກໍມີສອງຄັນໄດ໋ ລົດໄຖ ແຕ່ພໍ່ເບົາອີ່ຫຼີ ພໍ່ເບົາອີ່ຫຼີຊື້ເນາະ. ເຮືອນຫຼັງເກົ່ານີ້ແຫຼະ ເຮືອນຫຼັງໃໝ່. ແຕ່ກີ້ ສະໄໝແຕ່ກີ້ເພິ່ນນິຍົມກັນເຮັດເຮືອນຫຼັງໃຫຍ່ເດ້ ໄມ້ ມີແຕ່ໄມ້ໃນນາເບິດໃດ໋ພີ່ນ້ອງເອີຍ ໄມ້ໃນນາເບິດ. ແຕ່ກີ້ມັນໄມ້ຫຼາຍເດ້ແຕ່ກີ້ ເບິດໄມ້ຈັກດົງ FC ຊິວ່າ ນອນເຝົ້າລູກໄຂ້ເມຍເບົາອີ່ຫຼີນີ້ ສຸດຄວາມຄິດເລີຍເດ້. ເບິ່ງໄມ້ໂຕນີ້ນະ ຍັງໄມ້ໃສ່ທີ່ປູແປ້ນນີ້ ຖ້າພໍ່ເບົາອີ່ຫຼີໃສ່ເຕັມ. ແລ້ວກໍບັນໄດ ຂັ້ນບັນໄດນະ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 11 ຂັ້ນ. ເປັນໄດ໋ ຖ້າພໍ່ເບົາອີ່ຫຼີເຮັດເຮືອນ ຜູ້ ຂຶ້ນໄປນີ້ນະ ກາດຂຶ້ນໄປນີ້ ບໍ່ໄດ້ມີຊິກແຊັກຊິກແຊັກ. ລົດຮຸນໄດ ປີ 1993 ອັນນີ້ເປັນລົດຮຸນໄດຖ້າພໍ່ ລົດຄັນແລກ ລົດສີ່ຄິງຄັນແລກເລີຍເນາະ ຍັງໃຊ້ໄດ້ຢູ່ໃດ໋ນີ້. ອັນນີ້ມາຂຽບ ໂອ້ ຂຽບ ຂຽບດິບ. ເຮືອນຕາມບ້ານນອກກໍແບບນີ້ແຫຼະພີ່ນ້ອງ. ເດ້ ສາວນ້ຳນອນດຶງໆຢູ່ ນອນເຝົ້າລູກ ລູກກໍໃຫ້ເຝົ້າ ບໍ່ໃຫ້ໜີຈາກຂ້າງເລີຍ. ຄືວ່າແຫຼະພີ່ນ້ອງເນາະ ລາວເປັນເດັກນ້ອຍ. ເອົ້າ ພີ່ນ້ອງເອີຍ ບາດນີ້ບ່າວລີຊິໄດ້ຂໍຕົວກ່ອນເດີພີ່ນ້ອງເນາະ. ຝາກກົດໄລກົດຕິດຕາມກໍ ເອົ້າ ລືມກັບໄມພີ່ນ້ອງເອີຍເນາະ. ໂອເຄພີ່ນ້ອງ ໄປ ບາດນີ້ໄປເອົາກັບໄມກ່ອນ.